ຄືມື້ແຕ່ກີ້ກະໄປຫາກົບຫາຂຽດ ກະໄປຄາວດຽວກະພໍກິນໄດ້ເຕັມຄອງ. ມາປັດຈຸບັນນີ້ລະ ໂອ້ຍ ໄປເບິດມື້ບໍ່ໄດ້ຮອດສອງໂຕ. ກະຫຼັກໆກະເຮັດນາເຮັດສວນ, ປັດຈຸບັນກະປູກມັນຕົ້ນ, ຫາກໍເລີ່ມປູກປີນີ້ລະມັນຕົ້ນນະ. ບົດບາດຍິງຊາຍໃນເມື່ອກ່ອນກັບແມ່ຍິງກະບໍ່ທັນໄດ້ມີສ່ວນຮ່ວມ, ມີແຕ່ຜູ້ຊາຍຮ່ວມໃນການອະນຸລັກ ມັນກະບໍ່ທົ່ວເຖິງ. ການພັດທະນາບ້ານເມືອງຂອງເຮົາກະຄືຊິຊ້າ, ມັນກະຄືຊິບໍ່ໄວ. ມາປັດຈຸບັນນີ້ກະສ່ວນຮ່ວມຂອງແມ່ຍິງກັບຜູ້ຊາຍມັນກະຢາກເທົ່າທຽມກັນ. ຄັນວຽກໜັກວຽກໜາກະແມ່ນຜົວເປັນຜູ້ຮັບຜິດຊອບ, ເມຍກະເຮັດໂຕມັນເບົາ, ໂຕທີ່ແມ່ຍິງເຮັດໄດ້. ມັນກະຊິດີຂຶ້ນເນາະ, ເພື່ອຕໍ່ໄປໃຫ້ລູກໃຫ້ຫຼານຂອງເຮົາໄດ້ຊົມໃຊ້. ຂ້ອຍເອງໄດ້ດີໃຈ, ພາກພູມໃຈທີ່ໄດ້ມີສ່ວນຮ່ວມໃນການປົກປັກຮັກສາປ່າໄມ້.